ຈະພາທຸກຄົນໄປຮ້ານຕະຫຼາດເອເຊຍຢູ່ບ່ອນຂ້ອຍຢູ່ເນາະ ວ່າມີຫຍັງຂາຍແດ່ ໄປເບິ່ງກັນເລີຍ. ອັນນີ້ຈະເປັນເສັ້ນທາງທີ່ຈະໄປ ເສັ້ນຈອນຍັງ ແຕ່ວ່າຈະລ້ຽວເຂົ້າໄປໃນໝູ່ບ້ານເຂົາເຈົ້າໄປ ລັດໄປເນາະ ເພາະວ່າຊ່ວງນີ້ເປັນຊ່ວງເຂົາເຈົ້າເລີກການ ລົດຈະຫຼາຍໆ ກໍເລີຍບໍ່ໄປທາງໃຫຍ່. ອັນນີ້ຈະເປັນສັນຍານໄຟທາງໂຮງຮຽນເດີ ສີເຫຼືອງມັບໆນີ້ ໂຮງຮຽນກຳລັງເລີກ. ຮອດແລ້ວ ອັນນີ້ຈະເປັນໂຊນເຈົ້າຂາຍເຄື່ອງ ຕະຫຼາດຈີນແຖວນີ້ ຕະຫຼາດເອເຊຍ ຈະມີຮ້ານຫວຽດ ຮ້ານຈີນ ຮ້ານອາຫານຈີນ ຮ້ານເຂົ້າຈີ່ຫວຽດນາມ. ແລະນີ້ກໍຄືຮ້ານ ຊື່ຮ້ານເອເຊຍນະ. ຈະມາຊື້ອາຫານຈີນໄປໃຫ້ແມ່ຍ່າກິນ ບ່ອນຂາຍອາຫານຈີນ ອາຫານຂອງກິນສຸກ. ບ່ອນຂາຍແປ້ງອັນນີ້ ແປ້ງບັນກວນ 2 ດອນປາຍ. ມີແປ້ງຖົ່ວຂຽວ ອັນນີ້ແປ້ງມັນສຳປະຫຼັງ ເຂົ້າໜຽວ ນ້ຳປູນ້ຳປາຕ່າງໆ. ໂຊນນັ້ນຈະເປັນໂຊນຂາຍຊີ້ນຂາຍປາ ມີປູ ມີກຸ້ງ ມີຫອຍ ມີ lobster ມີອາຫານທະເລຫຼາຍໆຢ່າງເລີຍ. ໂຕຢູ່ໃນຊ່ອງແຊ່ແຂງນີ້ຈະເປັນຊີ້ນຕ່າງໆທີ່ເຂົາຈະຫຼຸດລາຄາ. ທາງນີ້ຈະເປັນບ່ອນຂາຍຜັກຂາຍໝາກໄມ້ ກໍຈະມີຜັກກາດຊ້ອມ ຜັກກາດຕີນໝີ ຫຼາຍຜັກທີ່ມາຈາກເອເຊຍ ບໍ່ໄດ້ປູກຢູ່ເອເຊຍເນາະ ມາປູກຢູ່ອາເມລິກາພຸ້ນລະ ຢູ່ເຊົາອາເມລິກາເນາະ. ແຕ່ວ່າລາຄາຜັກຫັ້ນນະຄ່ອນຂ້າງຢາກແພງ ບໍ່ໄດ້ມີແຕ່ຜັກນະ ມີໜໍ່ໄມ້ ແລ້ວກໍມີກ້ວຍນ້ຳ. ກ້ວຍນ້ຳນີ້ກໍເຂົາເຈົ້າປິດມາບໍ່ຢາກສຸກປານໃດ ກໍບໍ່ຢາກຊື້ເນາະ ເພາະວ່າເປັນກະດັນຫັ້ນນະ. ແລະໂຊນນີ້ກໍຈະມີໝໍ້ແຫກແຕກກະໂປະ ມີຈອງ ມີຖ້ວຍ ມີບ່ວງ ຈະມີຢູ່ໂຊນນີ້ເນາະ. ບໍ່ໄດ້ຖ່າຍທຸກຢ່າງໃຫ້ທຸກຄົນໄດ້ເບິ່ງ ເພາະວ່າຢາກຟ້າວແດ່ ມື້ນີ້ໄປຮັບລູກຕອນແລງ. ມີບາງມື້ບາງວັນເຂົາເຈົ້າຫຼຸດລາຄາ. ແລະໂຊນນີ້ກໍຈະເປັນໂຊນເຫັດຕ່າງໆ. ເຫັດນີ້ກໍຈະຕາກແຫ້ງມາແລ້ວ ຈະເປັນເຫັດຫູໜູ ເຫັດຫອມ ເຫັດຫູໜູຂາວ ແລ້ວກໍມີຫຼາຍໆຢ່າງເລີຍ. ມື້ໜ້າຈະມາຖ່າຍໃຫ້ເບິ່ງໃໝ່.